ໜ່ວຍພັກພະແນກຍຸຕິທຳແຂວງຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 6 ຂອງຕົນ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ພຶດສະພາ 2025 ນະທີ່ຫ້ອງປະຊຸມຊັ້ນ 5 ຂອງອົງການປົກຄອງແຂວງຜົ້ງສາລີ, ໂດຍການເປັນປະທານຂອງສະຫາຍ ພອນສຸຈິດ ລີລະວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ. ໃຫ້ກຽດເຂົ້າຮ່ວມເປັນປະທານມີສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ຮອງຫົວໜ້າອະນຸກຳມະການ, ບຸກຄະລາກອນຂັ້ນແຂວງ. ເຂົ້າຮ່ວມມີຄະນະພັກ, ຄະນະພະແນກ, ຄະນະບຸກຄະລາກອນແຂວງ, ແຂກເຊີນ ຕະຫຼອດຮອດສະມາຊິກພັກພາຍໃນພະແນກເຂົ້າຮ່ວມທັງໝົດ 33 ສະຫາຍ, ຍິງ 11 ສະຫາຍ. ໃນກອງປະຊຸມຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານມະຕິຕົກລົງຂອງຄະນະພັກວ່າດ້ວຍການອະນຸມັດເປີດກອງປະຊຸມໃຫຍ່ຂອງໜ່ວຍພັກພະແນກຍຸຕິທຳແຂວງ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງກອງເລຂາ. ຈາກນັ້ນ, ສະຫາຍ ພອນສຸຈິດ ລີລະວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ລາຍງານຫຍໍ້ສະພາບກົງຈັກການຈັດຕັ້ງຂອງໜ່ວຍພັກ, ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ. ໃນກອງປະຊຸມ, ສະຫາຍ ຈັນສະໝອນ ຄຸນນະເລີດ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງ ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນຈຸດດີ, ຜົນງານ, ຈຸດອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດໃນໄລຍະ 5 ປີທີ່ຜ່ານມາ ແລະ ທິດທາງແຜນການຄາດໝາຍສູ້ຊົນຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ພ້ອມນີ້ຍັງໄດ້ຮັບຟັງຜ່ານບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ, ພ້ອມທັງລົງປະຊາມະຕິຮັບຮອງບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຢ່າງເປັນທາງການ. ຈາກນັ້ນ, ຄະນະໜ່ວຍພັກຊຸດເກົ່າກໍໄດ້ຂຶ້ນກ່າວລາໜ້າທີ່ ແລະ ຄະນະຈັດຕັ້ງແຂວງໄດ້ຜ່ານມາດຖານເງື່ອນໄຂຜູ້ສະໝັກຮັບເລືອກຕັ້ງຄະນະໜ່ວຍພັກຊຸດໃໝ່, ຜ່ານລາຍຊື່ຜູ້ສະໝັກຮັບເລືອກຕັ້ງເຂົ້າໃນຄະນະໜ່ວຍພັກຊຸດໃໝ່. ໂອກາດນີ້ ສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ຮອງປະທານບຸກຄະລາກອນຂັ້ນແຂວງ ໄດ້ຊີ້ນຳຕໍ່ກອງປະຊຸມ ແລະ ມີຄຳເຫັນໃນການປ່ອນບັດເລືອກຕັ້ງຄະນະພັກຊຸດໃໝ່ ເພື່ອເປັນທິດທາງໃນການເລືອກຕັ້ງຄະນະພັກຊຸດໃໝ່. ຈາກນັ້ນ, ຜ່ານມະຕິຕົກລົງລາຍຊື່ຄະນະຄວບຄຸມບັດ, ການປ່ອນບັດເລືອກຕັ້ງ ແລະ ແນະນຳລະບຽບ ແລະ ວິທີການປ່ອນບັດເລືອກຕັ້ງ, ພ້ອມທັງດຳເນີນການປ່ອນບັດໃຊ້ສິດປະຊາທິປະໄຕ ເລືອກຕັ້ງຄະນະພັກຊຸດໃໝ່, ຊຶ່ງມີຜູ້ສະໝັກຫ້າສະຫາຍ, ຍິງໜຶ່ງສະຫາຍ, ເລືອກເອົາສາມສະຫາຍ. ໃນກອງປະຊຸມຄັ້ງປະຖົມມະລຶກ ເຫັນດີເລືອກເອົາສະຫາຍ ພອນສຸຈິດ ລີລະວົງ ເປັນເລຂາໜ່ວຍພັກ, ສະຫາຍ ນາງ ອຳໄພພອນ ຕອມມະນີ ເປັນຮອງເລຂາໜ່ວຍພັກ, ສະຫາຍ ພວງສັກ ແສງແກ້ວປະເສີດ ເປັນຄະນະພັກ. ໃນກອງປະຊຸມຍັງໄດ້ເລືອກເອົາປະທານກວດກາ ແລະ ຮອງປະທານກວດກາ. ໃນນີ້ໄດ້ເລືອກເອົາສະຫາຍ ນາງ ອຳໄພພອນ ຕອມມະນີ ເປັນປະທານກວດກາໜ່ວຍພັກ ແລະ ເລືອກເອົາສະຫາຍຝ່າຍຍິງ ເຫຼົ່າດຽວ ເປັນຮອງປະທານກວດກາ.